ແອອອກໂກເຟີນ 15 ລ້ານກີບ ມີເດ້ພີ່ໆ ມີເດ້ໂຕນີ້. ໜ້າຕາເປັນຈັ່ງໃດ ພີ່ໆ ຈະພາໄປອັນບັອກເລີຍເດີ. ໂຕນີ້ແມ່ນປີກາຍກັບປີນີ້ນີ້ ໂອ້ ຍອດຂາຍນີ້ຖະຫຼົ່ມທະລາຍ ດັງເດ້ເນາະ. ແຕ່ວ່າມັນຜິດຢູ່ບ່ອນວ່າເຂົາເຈົ້າໄປຕິດກາຫັ້ນແຫຼະເນາະ ແຕ່ວ່າແບຣນມັນກະເປັນແບຣນມັນຢູ່ລະ ແບຣນອອກໂກເຟີນເນາະ. ແຕ່ວ່າຍັງຮອດ 15 ລ້ານ ພີ່ໆ ໜ້າຈະຂາຍມື້ລະໜ່ວຍກໍພໍລະໄດ໋ ໜ່ວຍລະ 15 ລ້ານ. ໄປ ລອງໄປເບິ່ງນຳກັນ. ຢູ່ຊ່າງພີ່ໆ ຂາຍລາຄາສົ່ງນຳເດ້ເນາະ ຊ່າງແອທົ່ວປະເທດເດີ. ບາງທີອາດຈະຫາກະເຄີຍເຫັນເນາະ ແບຣນອອກໂກເຟີນ ບໍ່ຮູ້ວ່າຈະຊື້ລາຄາສົ່ງຢູ່ໃສ ມາຖາມລາຄາສົ່ງແລ້ວຊິຕົກໃຈເນາະ. ແລ້ວກໍໃຊ້ດີອີກເດ້. ປີກາຍນີ້ຍອດຂາຍກໍຫຼາຍ ຫຼາຍເລີຍ. ພີ່ໆ ຂາຍນີ້ແມ່ນອັນດັບຕົ້ນໆ ຂອງນະຄອນຫຼວງວຽງຈັນເນາະ ຍອດຂາຍຫຼາຍທີ່ສຸດໃນແອອອກໂກເຟີນເນາະ ຖ້າສົມທຽບແບຣນແລ້ວເນາະ. ອັນນີ້ໂຮງງານ ທາງສູນຈຳໜ່າຍເຂົາເຈົ້າບອກມາເດ້ເນາະ ບໍ່ແມ່ນພີ່ໆ ເວົ້າເອງເດ້ ອັນນີ້ແນ່ນອນເນາະ. ຍອດຂາຍພີ່ໆ ຫຼາຍທີ່ສຸດ ແຕ່ພີ່ໆ ຂາຍແບຣນມັນເລີຍເນາະ. ທຸກຄົນທີ່ຕ້ອງການເຊຟງົບຈັ່ງຊີ້ ແຕ່ວ່າຢາກໄດ້ຄຸນນະພາບພໍໃຊ້ແດ່ ນີ້ກະອອກໂກເຟີນນີ້ແຫຼະເນາະ ທີ່ເຫັນເປັນຂ່າວກັນເນາະ. ອໍ ນີ້ໆ ໂຕນີ້ ແສງ ດຽວຊິບອກເຂົາເຈົ້າມາເປີດໃຫ້. ແສງ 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 ມາແກະແອອອກໂກເຟີນໃຫ້ແດ່ ມາ ເອົາແບບຣຽວໆ ກັນເລີຍ. ນີ້ ແບຣນນີ້ນະ ແບຣນແທ້ເດ້ ບໍ່ແມ່ນແບຣນປອມເດ້ອັນນີ້ນະ. ຄັນໄປຕິດໃສ່ອັນອື່ນຫັ້ນຈັ່ງແມ່ນແບຣນປອມເນາະ. ມາເລີ່ມຈາກໂຕ 9000 BTU ນີ້ ມາ ອອກໂກເຟີນ ຮ້ານພວກເຮົາແມ່ນຈຳໜ່າຍລາຄາສົ່ງ. ນີ້ແອຊຳຊຸງແດ່ ຈາກຕົວແທນຈຳໜ່າຍທີ່ເປັນທາງການປະເທດລາວເລີຍນະ ຊຳຊຸງ. ແລ້ວກໍມີແບຣນ TCL ນີ້ ໂຕນີ້ມາແຮງເລີຍ ໂຕນີ້ນະ ໂຄດມາແຮງເນາະ. ຊ່າງເຂົາເຈົ້າຖາມຫຼາຍແບຣນ TCL ເນາະ. ໂຕນີ້ມີຂາຍ ໂອ້ ຫຼາຍເດ້ ທາງເອເຊຍ ທາງຢູໂຣບ ມີ TCL ນຳເດ້ເນາະ. ແລ້ວກໍຍັງມີແບຣນຂອງ Gree ນີ້ ອັນນີ້ພີ່ໆ ກໍມີລາຄາສົ່ງໃຫ້ເນາະ. ແລ້ວກໍແບຣນໄດກິນເນາະ ທີ່ພີ່ໆ ເປັນຕົວແທນຈຳໜ່າຍຢ່າງເປັນທາງການເລີຍ ນີ້ ຈາກຕົວແທນໄດກິນປະເທດລາວເນາະ ນີ້ ໄດກິນ. ແລ້ວກະມິດຊູບິຊິ ເຮຟວີດິວຕີ້ ໂຕທີ່ຮັບປະກັນອາໄຫຼ່ 5 ປີ ຄອມເພຣເຊີ 5 ປີ ເປັນໂຕໃດ ເປັນເກຣດອຸດສາຫະກຳເລີຍເນາະ. ນີ້ ສັງເກດກ່ອງແດງຈັ່ງຊີ້ເນາະ ນີ້ ຍັງຫຼາກຫຼາຍແບຣນເດ້. ໂຕນີ້ແມ່ນພີ່ໆ ຂາຍລາຄາສົ່ງເດີ ມີສົ່ງຊ່າງ ສົ່ງຮ້ານຄ້າທົ່ວປະເທດກັນເລີຍເນາະ. ພີ່ໆ ມີໃນສະຕັອກເລີຍໄດ໋ ຄືຕົວຢ່າງນີ້ ຄືໂຕແອໄດກິນໂຕໃຫຍ່ຈັ່ງຊີ້ 36000 BTU ມີໃນສະຕັອກເນາະ ໂຕນ້ອຍໂຕໃຫຍ່. ອັນນີ້ຈະເປັນຊ່າງສ່ວນໜຶ່ງ ສຳລັບຊ່າງແອ ທ່ານໃດຕ້ອງການແມ່ນມາເອົາຢູ່ໜ້າຮ້ານເລີຍ ບ້ານໂພນມະເປົ້າເນາະ. ສຳລັບທ່ານໃດທີ່ຕ້ອງການຈຳນວນຫຼາຍຈັ່ງຊີ້ ພີ່ໆ ມີລາຄາພິເສດໃຫ້ຕື່ມເນາະ. ສ່ວນຫຼາຍທຸກທ່ານອາດຈະເຫັນແຕ່ພີ່ໆ ຣີວິວແຕ່ເຄື່ອງໄຟຟ້າເດ້ ຍອດວິວນີ້ຖະຫຼົ່ມທະລາຍຫຼັກແສນເນາະ ແຕ່ບໍ່ຄ່ອຍເຫັນພີ່ໆ ຣີວິວໝວດແອລະເນາະ. ແຕ່ວ່າຫຼັກໆ ແລ້ວພີ່ໆ ຂາຍສົ່ງຊ່າງຄືເກົ່າເນາະ. ບາງທີລູກຄ້າ ໂອ້ ພີ່ໆ ແອ ພີ່ໆ ແອເດ້ ຮ້ານພີ່ໆ ເກີດມາຈາກແອບ້ານເດ້ ແຕ່ກີ້ຂາຍແຕ່ແອບ້ານຢ່າງດຽວເນາະ. ພວກເຮົາຂາຍຍ່ອຍ ຕໍ່ມາກະຈຳໜ່າຍລາຄາສົ່ງ ແລ້ວກໍຈະມີແບຣນອີກສີ່ຫ້າແບຣນທີ່ເອົາມາເນາະ ພີ່ໆ ຊ່ວຍອຳນວຍຄວາມສະດວກໃຫ້ທີມຊ່າງເຮົາ ໄປເອົາຢູ່ໃສກະຄືກັນເນາະ. ຄືແຕ່ລະແບຣນເພິ່ນກໍມີສູນບໍລິການມາດຕະຖານເນາະ ໄວ້ເຊີວິດໃຫ້ທຸກທ່ານເນາະ. ຄືແບຣນນີ້ທີ່ມັນເປັນກະແສໃນຕອນນີ້ນີ້ ອອກໂກເຟີນ ນີ້ແບຣນທີ່ນຳເຂົ້າມາທາງຈີນເນາະ ເປັນແບຣນຂອງຄົນຈີນເລີຍແຫຼະເນາະ ຫາກັນມາຂາຍຫວ່າງປີກາຍນີ້ເດ້ ຍອດຂາຍດີເນາະ. ພີ່ໆ ກໍເຄີຍຣີວິວໄປວ່າແອລາຄາຖືກທີ່ສຸດເນາະ ລາຄາເລີ່ມຕົ້ນເລີຍ. ແຕ່ວ່າມາປີນີ້ນີ້ມັນ ຖ້າຈະເວົ້າແຕ່ເລື່ອງລາຄາຈັ່ງຊີ້ນີ້ ມັນຫຼາຍແບຣນມາ ເອົາແບບຖືກກໍມີເດ້ເນາະ ຖືກທີ່ສຸດ. ແຕ່ວ່າໂຕນີ້ທີ່ພີ່ໆ ຂາຍມາ ອັນນີ້ພີ່ໆ ບອກເລີຍ ແລະ ຊ່າງຫຼາຍຄົນເຂົາເຈົ້າກໍຈະຮູ້ເນາະວ່າບັນຫາມັນກໍຈະມີໜ້ອຍຢູ່ ມັນຄຸ້ມຄ່າກັບງົບທີ່ເຮົາຊື້ເນາະ ເປັນງົບລາຄາເລີ່ມຕົ້ນ. ນີ້ແບຣນອອກໂກເຟີນເນາະ ນີ້ ໂຕນີ້ແມ່ນ 9000 BTU ເດີ ເໝາະສຳລັບຫ້ອງ 9 ຕາລາງແມັດລົງມາ ຫຼືວ່າ 8 ຕາລາງແມັດ ຫຼືວ່າລູກຄ້າໄລ່ງ່າຍໆ ຫ້ອງ 3 ຄູນ 3 ແມັດເນາະ ຫ້ອງນອນ ຫຼືວ່າຖ້າເປັນຫ້ອງທີ່ເປັນແກ້ວຂັ້ນຈັ່ງຊີ້ 9000 ກໍເອົາບໍ່ຢູ່ຄືກັນເດ້ເນາະ. ທີ່ສຳຄັນຄືຊ່າງແອຕ້ອງໄປເບິ່ງໜ້າງານກ່ອນເນາະ ຕ້ອງໃຫ້ລູກຄ້າຖ່າຍຮູບມາໃຫ້ເບິ່ງກ່ອນ ໂອ້ ຫ້ອງລູກຄ້າເປັນຝາປູນບໍ ຝາແກ້ວ ເພດານສູງສ່ຳໃດ ຕິດຕັ້ງແລ້ວຕ້ອງເຢັນເດີ້ເນາະ ສຳຄັນເລີຍ ໃຈຄວາມ ຄວາມຕ້ອງການຂອງລູກຄ້າຫຼັກເລີຍ ຕິດຕັ້ງແລ້ວຕ້ອງເຢັນເນາະ. ຖ້າຄວາມຕ້ອງການລູກຄ້າເອົາຕາມງົບກໍອີກຢ່າງໜຶ່ງເນາະ ແຕ່ແນ່ນອນຕ້ອງແຈ້ງໃຫ້ລູກຄ້າຮັບຮູ້ກ່ອນວ່າໄຊໂຕນີ້ BTU ມັນບໍ່ພຽງພໍ ຕ້ອງອັບເປັນ BTU ທີ່ເໝາະສົມກັບຫ້ອງເນາະ. ໄຊໃຫຍ່ເກີນກໍເປືອງໄຟຊື່ໆ ໄຊນ້ອຍຫຼາຍກໍເປືອງໄຟອີກເດ້ ແລ້ວກໍບໍ່ເຢັນອີກເນາະ. ໄຊໃຫຍ່ຫຼາຍມີຄວາມຊື້ນອີກເດ້. ສຳລັບທ່ານໃດຕ້ອງການລາຄາສົ່ງ ມາແວະຫາ VP ໄດ້ເດີ້ ທີ່ບ້ານໂພນປາເປົາເນາະ.